ວ່າແຕ່ໜ້າເຂົາກໍໄດ້ ແຕ່ມຶງກໍໃຫ້ມັນແດ່ 20,000 ກີບຫັ້ນນະ ຈະໄດ້ເອົາໃຫ້ມັນ. ນີ້ແຫຼະ ຮູ້ຄວາມຢູ່ໃດ໋. ບັດນ້ອງມານີ້ ໂອ້ຍ ປ່ຽນແປງປັບ. ບໍ່ ດີແລ້ວ ດີແລ້ວ. ເອົ້າ ບໍ່ມີຜູ້ໃດຢູ່ເນາະ. ແມ່ນແຫຼະ. ມັນກໍອາໄສພໍ່ກໍຊ້ຳບໍ່ມີແລ້ວ ແມ່ກໍເສຍແລ້ວ. ເດີນໄປທ່ຽວໄປທ່ຽວມາມັນກໍຍັງຮູ້. ມື້ເຊົ້າມັນລຸກແຕ່ເດິກ ຊູລຸກແມ່ວ່າໜຶ້ງເຂົ້າ ເຂົ້ານອນກ່ອນແຈ້ງ. ເອີຍ ກູບໍ່ໄດ້ນອນມື້ຄືນ ທາງນ້ອງວ່າ. ຄືຊິນອນ ພາກັນນອນຫຍັງ ມັນວ່າ. ກໍຊ່ຳນັ້ນແຫຼະເນາະ ຄົນ ມາບອກນ້ອງບໍ່? ບອກນ້ອງ ປຸກນ້ອງລູກ. ຄົນແບບນີ້ເພິ່ນຮູ້ໄດ໋ ເຫັນວ່າຄົນແບບນີ້ຫັ້ນ ກໍຮູ້ຢູ່. ນັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ແນວໃດກໍຕາມແຕ່ເນາະ ຖ້າເລື່ອງນ້ຳເລື່ອງໃນກໍ ປຶບ ແມ່ນຫຍັງບາດນີ້ນ້ອງແຕ? ແຕ່ເພິ່ນວ່າ ໂອ້ ປາທອດ ກະຄື ເນາະ ໂອເຄ ຊື້ມາ ຂອບອົກຂອບໃຈຫຼາຍໆ. ໂອເຄ ເອົາໄປກິນເລີຍ ຢ່າໄປກິນເຂົ້າ. ແມ່ນຊັ້ນລະ ປີ້ງຫຍັງນະຕູ້ ປີ້ງຫຍັງຊັ້ນນະ? ໜູ ໜູແນ່ ເອົາໃຫ້ໄດ້ສາມສີ່ມື້ແລ້ວ ຫາກລືມ ສາມສີ່ມື້ ລືມ. ກິນເຂົ້າກິນນ້ຳກ່ອນ ຈັ່ງວ່າກັນ ກິນເນາະ. ລາວເອົາໃຫ້ ກໍລາວແບບເຮັດແບບນີ້ແຫຼະ ລາວເອົາໃຫ້ກະ ໂດຍ ເບິ່ງດູແຊບຄືປີ້ງໜູຢູ່ບໍ່? ໂອ້ ກໍອັນນີ້ພຸ້ນແຫຼະແຊບອີກແລ້ວ. ຊື້ມາຊ່ວຍກັນກິນ ພີ່ນ້ອງເອີຍເນາະ. ພວກຫວານນີ້ມັກເທົ່າໃດ. ໂດຍ ໃຜບໍ່ຢາກແນວນີ້ເນາະ. ໂອເຄ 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 ຊື້ມາ ແຊບ ອັນນັ້ນພີ່ນ້ອງເນາະ ສູ່ ສະບາຍດີແມ່ຕູ້ ໂດຍ ແກ້ວ ພີ່ນ້ອງເອີຍເນາະ. ແມ່ຕູ້ແກ້ວ ໂດຍ ບໍ່ອຶດນ້ຳໃຊ້ດອກ ວັນນີ້ຝົນຕົກໄປຊີ້ລະ. ເດ້ ໂຕ່ງແມ່ນເບິດແລ້ວ. ລະໂຕ່ງໄວ້ເບິດແລ້ວ. ບໍ່ໄດ້ຍາກເດ້. ເປັນຈັ່ງໃດມື້ຄືນນີ້ຝົນ ປຽກເບິດຫັ້ນແຫຼະ ທາງ ປຽກເບິດ. ບໍ່ໄດ້ນອນຄືນອີກ. ນອນຢູ່ດອກ ມັນນອນມັນຈັກຫຼັບຫັ້ນແຫຼະ ຝົນຍ້ອຍຢູ່ເນາະ ໄຫຼໄມ້ສິບແປດຢູ່. ນ້ຳໃນກໍໄປ ອ້າຍລາວມາເອົາໂຄມໄປກ້ານເອງເລີຍ ເຫັນບໍ່ຈິດ? ປະມານນັ້ນແຫຼະ ການໃຫ້ເຂົາຄືນ. ອ້າຍນ້ອງແຕ ຮູ້ຈັກໄດ໋ ນ້ອງມາ ມັນໄປຊື້ຖ່ານຊື້ຫຍັງໃຫ້ ບໍ່? ມັນກໍຮູ້ ຂໍເງິນນຳເອື້ອຍ ຂໍຕ່ອຍໆ ເອື້ອຍເພິ່ນວ່າ ກູບໍ່ມີເງິນ. ໂອ້ ບໍ່ຕີແລ້ວພີ່ນ້ອງ. ອັນຕົວເອງກໍຄີນຮູ້ເນາະ ນະ ກູຊິປະກາດ ມຶງບໍ່ຢາກບໍ່ຄົບ. ວ່າແຕ່ໜ້າເຂົາກໍໄດ້ ແຕ່ມຶງກໍໃຫ້ມັນແດ່ 20,000 ກີບຫັ້ນນະ ຈະໄດ້ເອົາໃຫ້ມັນ. ນີ້ແຫຼະ ຮູ້ຄວາມຢູ່ໃດ໋. ບັດນ້ອງມານີ້ ໂອ້ຍ ປ່ຽນແປງປັບ. ບໍ່ ດີແລ້ວ ດີແລ້ວ. ເອົ້າ ບໍ່ມີຜູ້ໃດຢູ່ເນາະ. ແມ່ນແຫຼະ. ມັນກໍອາໄສພໍ່ກໍຊ້ຳບໍ່ມີແລ້ວ ແມ່ກໍເສຍແລ້ວ. ເດີນໄປທ່ຽວໄປທ່ຽວມາມັນກໍຍັງຮູ້. ມື້ເຊົ້າມັນລຸກແຕ່ເດິກ ຊູລຸກແມ່ວ່າໜຶ້ງເຂົ້າ ເຂົ້ານອນກ່ອນແຈ້ງ. ເອີຍ ກູບໍ່ໄດ້ນອນມື້ຄືນ ທາງນ້ອງວ່າ. ຄືຊິນອນ ພາກັນນອນຫຍັງ ມັນວ່າ. ກໍຊ່ຳນັ້ນແຫຼະເນາະ ຄົນ ມາບອກນ້ອງບໍ່? ບອກນ້ອງ ປຸກນ້ອງລູກ. ຄົນແບບນີ້ເພິ່ນຮູ້ໄດ໋ ເຫັນວ່າຄົນແບບນີ້ຫັ້ນ ກໍຮູ້ຢູ່. ນັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ແນວໃດກໍຕາມແຕ່ເນາະ ຖ້າເລື່ອງນ້ຳເລື່ອງໃນກໍໄປຫຍຸ້ມເອົາ. ແມ່ນ. ໂອ້ຍ ຂ້ອຍສະບາຍແລ້ວ. ຂ້ອຍຫຍຸ້ມເອົາກໍໄດ້ ວານນີ້ກໍໄປເຫວສອງສາມຄົກ. ເພາະວ່າຄືເວົ້າແນ່ຫັ້ນແຫຼະ ມັນຈັກຊິໃຊ້ຢູ່ໃສຫັ້ນແຫຼະ. ແມ່ນ. ເພາະວ່າມັນ ຂ້ອຍກໍບອກເຂົາມາເຂົ້າໃນນີ້ ຫ້ອງນ້ຳຂ້າງໃນມື້ນີ້ ກໍມາເຂົ້າໂລດຊິໂຕເອີຍ. ເຂົ້ານ້ຳມາໃສ່ ຄຳວ່ານັ້ນກໍໄດ້. ເຂົ້າແລ້ວ ໂອ້ຍ ຈັກພຽງຈັກຢາເຕັມຢູ່ໃນ. ອັນນັ້ນຄົນນັ່ງໃນຢູ່ ແຕ່ກໍສອງລົບບໍ່ເຈັບທ້ອງ ສອງລົບບໍ່ສາມລົບແຕ່ກໍໄດ້. ດີແລ້ວ ດີແລ້ວ. ຖ້າເລີຍແຕ່ເອີຍ ວ່າຢູ່ນຳກັນ ກັນຈະກິນນ້ຳນຳຊິໂຕວ່າ ມັນກໍວ່າໃຫ້ເຮົາອັນນັ້ນເດີ ວ່າຊ່ຳເຮົາໄດ້ ມັນວ່າ ໂອ້ຍ ສະບາຍໂລດນະກັນ. ຕາມສະບາຍໂລດເນາະ. ນ້ຳລາວແລ້ວເນາະ. ເລື່ອງອັນນີ້ພີ່ນ້ອງເອີຍເນາະ ເຮົາເວົ້າເລື່ອງ ໃຊ້ນຳກັນ ຢູ່ນຳກັນ ຢູ່ນຳກັນ ມັນຈັ່ງຮັກແພງກັນ. ແມ່ນ ເພິ່ງພາອາໄສກັນນີ້ແຫຼະເນາະ. ຄຳວ່າຄົນເຮືອນໃກ້ເຮືອນຄຽງກັນ ຕິດກັນນີ້ ໂອ້ ມັນຢູ່ຍາກ. ຄືນີ້ກໍເຂົ້າໂອນເຂົ້າໂວນຫຼາຍ ຈັກເພິ່ນກໍຢ່າແລ້ວ. ແມ່ເພິ່ນໜຶ້ງເຂົ້າເນາະ ກະແລ່ນຫັ້ນແລ້ວໄປນັ້ນແລ້ວ. ນັບຖືກັນນັ້ນແຫຼະ. ຂ້ອຍບໍ່ນັ້ນດອກ ແມ່. ຂ້ອຍບໍ່ເທ່ ແພງກັນພີ່ນ້ອງເອີຍ. ຄືລາວນີ້ກໍຫາຂອງທຳມະຊາດມາ. ວ່າຊິໄປກ້ານ ມື້ນີ້ບໍ່ເຫັນກະທິງນະຢານີ້. ຊິໄປບໍ່ເຈົ້າກໍ? ເອົາ ວ່າຊິໄປແລ້ວໂຄມສອງໜ່ວຍ. ໝູແຕ້ງຈາໄຊ ເຫັນກົບເຫັນຂຽດຢູ່ບໍ່ ອັນນີ້ເນາະ? ພັນ ອີພັນໄດ໋. ບໍ່ ອີພັນກໍມັນພາໄປນຳໝູ່ຫັ້ນແຫຼະ ບໍ່ວ່າດອກໄປໄກ ນາເຂົາປະລາດນັ້ນແຫຼະ. ໂດຍ ໂດຍ. ນາແມ່ເຖົ້າພໍ່ບ້ານນີ້ແຫຼະ. ໄປບ່ອນເຄີຍໄປ. ກໍບ່ອນເຄີຍໄປນີ້ແຫຼະ. ແມ່ງຂະນອກຂະໜູນມື້ຫັ້ນແລ້ວ. ໂອ້ ກັນອຶ່ງເລີຍເດີເອີຍ. ບໍ່ ອຶ່ງ ຝົນຕົກ ມັນໄກ ບໍ່ໄດ້ດອກອຶ່ງ. ຂຽດລະໄດ້ ເຂົາບໍ່ມັກຈັບດອກຂຽດຫັ້ນ. ອໍ ຂຽດໂມ້ຫັ້ນນະ. ເຂົາມາໄດ້ຫຼາຍ ເຮົາຂາຍ 20 ພັນກໍຫຼາຍເຕີບນະ. ມີຢູ່ຜູ້ຊື້ ຜູ້ບໍ່ໄປກໍບໍ່ໄດ້ອຶດ. ພວກເຂົາມີເງິນເຂົາໄປຊື້ຈ້າງເນາະ. ຕ່າງຄົນຕ່າງອາໄສກັນເນາະ. ບໍ່ອັນນັ້ນດອກ. ອັນນັ້ນອາໄສກັນແຫຼະ ຢູ່ໃກ້ເຮືອນຄຽງກັນເນາະ. ເຂົາກໍດີໃຈ ຖາມເຂົາໂລດ ເຮັດນຳເຂົາ. ນັ້ນອັນນີ້ກັນເຮັດໃຫ້ຊິຈົບວ່າ ບອກຜົວມັນເອົາແປ້ນອັນນີ້ໄປ ແປງໃຫ້ມັນພຽງມັນຫຍັງ. ມື້ເຊົ້ານີ້ກໍບອກມັນຂຸດອັນນັ້ນ ຫາດຳຈົກໃຫ້ມັນນີ້ເດ້. ເຮັດຊິໂຕເອີຍວ່າ. ຈົກສຽມຕິ? ຈົກສຽມຄົບເບິດ ບ່າວແອມຊື້ ນັບແຕ່ພິສັງຄົບເບິດທຸກສິ່ງເລີຍ. ຂ້ອຍຈົນຍອມ ຂ້ອຍເບິ່ງນະ ປ້າ ແຕ່ວ່າສົມເປັນພໍ່ເຮືອນພໍ່ຊານອີ່ຫຼີເນາະ. ເບິ່ງນຳກັນເນາະ ເບິ່ງນຳກັນ ເບິ່ງນຳ ລາຍລະອຽດໂພດຫັ້ນນະ ຄົບເບິດທຸກສິ່ງຫັ້ນນະ. ກ່ອນຊິວ່າຍອມລາວເລີຍ. ດີແລ້ວ ດີແລ້ວ. ເທິງເຮືອນເຂົາກໍຮົ່ວ ເຂົາຂຶ້ນບໍ່ໄດ້ ເຂົາຂຶ້ນເບິ່ງກໍຮົ່ວເບິດເທິງເຮືອນກໍໄດ້. ແລ້ວບອກເຂົາຫາມຕຽນຍັບລົງ ຕະດິນກໍຢູ່ເທິງນີ້. ເທິງເຮືອນກໍເປື້ອນຄືກັນເນາະ. ເປື້ອນແລ້ວມັນ ຄືອັນເອົາໄວ້ຕາລາງທີ່ນີ້ຂອງແມ່ຕູ້ບໍ່? ຄືຊິແມ່ນ. ແມ່ນບໍ່ ວ່າຈິ? ແມ່ນແຫຼະ. ແມ່ນ. ຂອງຢູ່ໃນນີ້ ອຸປະກອນ ແມ່ນຢູ່ໃນນີ້ເບິດ. ສະແດງວ່າໃກ້ແລ້ວເດ້ຊັ້ນເນາະຕູ້ເນາະ. ເພິ່ນວ່າຊິມາເຄິ່ງມື້ນີ້ແລ້ວ. ເພິ່ນວ່າຊິມາເຄິ່ງມື້ນີ້. ໂດຍ. ແຕ່ວ່າຝົນຕົກ. ຝົນຕົກ ຊ່າງກໍບໍ່ໄດ້ມາ. ຊ່າງບໍ່ໄດ້ມາ. ຝົນຕົກມື້ນີ້ ມື້ໜ້າຄັນວ່າມັນບໍ່ຕົກເພິ່ນກໍມາເນາະ. ມາ ຢ້ານຕົກຢູ່ໝ່ອງສອງສາມມື້ ຝົນນີ້ຊາເບິ່ງ. ວ່າບໍ່ເນາະ. ຊາເບິ່ງ ຕົກຍືມປານນັ້ນບໍ່? ຊາຄິດໃນໃຈນີ້ນະ ແນວມັນບໍ່ທັນອັນນັ້ນເດ້ເນາະ ປີນີ້ແຕ່ເດືອນ 12 ມານີ້ນະ. ປີ້ງໜູເຈົ້າໄໝ້ແລ້ວນະ. ໂອ້ ມັນ ໂອ້ຍ ພໍດີແຫມ ຄັກຄືຫຍັງນີ້. ມັນແຫບໆ ມັນຫຍັງນະ ແມ່ລາວເຂົ້າໃຫ້ລາວ ລາວ ລາວປັນໃຫ້. ນັ້ນແຫຼະ ມາຢ້ຽມມາຢາມລາວ ພີ່ນ້ອງເນາະ ມື້ນີ້ກໍໄດ້. ໄປໃສກະຖິ້ມກໍໄດ້. ບໍ່ເຫັນ ໄປໃສເດ້ ບໍ່ເຫັນຮອດຫຼານເຈົ້າເດນີ້. ບໍ່ຈັກດອກ. ມັນກຽມເຄື່ອງໄປຫາກ້ານອຶ່ງຈັກຫຼານ. ຜູ້ຊາຍຄົນດຽວນັ້ນລະວະ ຫຼານກະທິງບໍ່? ຜູ້ດຽວນີ້ແຫຼະ. ໂອ້ ຫຼານໂທນຜູ້ດຽວ. ຜູ້ດຽວນີ້ແຫຼະ ບໍ່ເທົ່ານີ້ແຫຼະ. ໂອ້ ບ້ານກໍຢູ່ເມືອງເກີດເມືອງນອນກໍ ມະຫາໄຊ ປາກເຊ. ຢູ່ໄກເນາະ. ພໍ່ແມ່ພາມາແລ້ວ ພໍ່ແມ່ຕາຍກໍມາຢູ່ບ້ານໄຊອຸດົມທາງແມ່. ຢູ່ໃນນີ້ ເຖົ້າໃນນີ້. ບໍ່ ຈັ່ງໄດ້ມາຮັບຈ້າງລຳບາກຢູ່ສວນອ້ອຍ. ມາກໍຈັກປີບໍ່ລະ ໝູ່ 10 ປີແລ້ວກໍພໍດີຜົວຕາຍປະ. ແລ້ວແມ່ຕູ້ອັນຮັບລ້ຽງຊິບໍ່? ເຂົາປະແຕ່ນ້ອຍພຸ້ນນະ. ເພິ່ນປະແຕ່ນ້ອຍພຸ້ນ. ເຂົາປະແຕ່ນ້ອຍ ແມ່ມັນກໍຄົນບໍ່ຈັກກັນຄືມັນນັ້ນລະ ເວົ້າຫຼາຍ. ອັນນີ້ຄື ເດີ ບໍ່ໄດ້ຊື້ເກືອແປ້ງນົວ. ຂອບໃຈຫຼາຍໆ. ບໍ່ໄດ້ ເຖິງທີ່ໄທຊື້ເກືອບໍ່ໄດ້ແປ້ງນົວເນາະ. ຊື້ອັນນັ້ນ ຊື້ຢາແກ້ປວດ ຊື້ຢາໝອກ ບໍ່ໄດ້ຊື້ດອກ. ໂອ້ ເພັດແປ້ງນົວນັ້ນ ບ່າວໂອດີເພິ່ນຊື້ມາ. ດີແລ້ວ ດີແລ້ວ. ເພິ່ນຊື້ມາເຮັດໃຫ້ມີກິນແລ້ວ ກໍບໍ່ໄດ້ຊື້ເປືອງດອກນະຜູ້ດຽວ. ເປັນແນວນັ້ນດອກ. ແຈ່ວກໍບໍ່ໄດ້ຊື້ຕຳດອກ. ກິນໄປແບບນີ້ ບາດນີ້ແຫຼະແລ້ວ. ມື້ນີ້ນະໄປຫາຫຍັງແດ່ແລ້ວມື້ນີ້? ໃຜໄດ້ໄປ? ບໍ່ໄດ້ໄປບໍ່? ໂອເຄ ຝົນຕົກ. ຝົນຕົກແລ້ວບໍ່ໄດ້ໄປທາງໃດ? ຊິໄດ້ໄປໃສ? ຈັ່ງມາຖ້າຫຼານນີ້. ຄັນວ່າຝົນບໍ່ຕົກນີ້ແມ່ນມີແຜນວ່າຊິໄປຫາຫຍັງ? ໄປຫາໜໍ່ໄມ້. ໜໍ່ໄມ້. ຝົນຕົກມື້ຊີ້ແຮງອອກເລີຍເນາະຕູ້ເນາະ. ມັນອອກຢູ່ແລ້ວ ເຂົາບໍ່ເຂົ້າດອກ ຜີປ່າຊ້າເຂົາບໍ່ມັກເຂົ້າ. ເອົ້າ ຄືໄປຫາຢູ່ຜີປ່າຊ້າ? ຫາຢູ່ຫັ້ນຊິຢ້ານ ມັນໄດ້ໜໍ່ໄມ້. ຄົນ ເຂົາກໍບໍ່ຖິ້ມນີ້ແຫຼະ. ເວົ້າງ່າຍໆ ຄົນບໍ່ມັກເຂົ້ານະແມ່ນມັນ ເອົາໂວ້ຍ ຜີປ່າຊ້າເຂົາຊິໄປເຂົ້າ. ອ້າວ ບັດແມ່ຕູ້ຄື ອ້າວ ຢ້ານທັງຜົວກໍຢູ່ນະຫັ້ນ ຄິດແຕ່ໂຕນັ້ນໃດ ຜົວກໍຢູ່ຫັ້ນບໍ່? ກະຖິ້ງໄປ ໃຫ້ຖິ້ງໄປຢ້ຽມຮອດຂຸມພຸ້ນ ເພາະ ເພາະ ລຸກແມ່ເພາະ. ເຂົາແນມຸງອ້ອມສັງໄວ້ເບິດ. ຢ້ານວ່າອອກມາແລ້ວຈະເອແລ້ວບໍ່ແຮງແລ້ວ. ບໍ່ມີດອກ ແລ້ວກໍລາວໄປແລ້ວ. ໄປແຕ່ບໍ່ທັນຮອດປີ. ຂໍນຳເພິ່ນຢູ່ວ່າເຂົ້າໄປນີ້ກໍໄດ້ ຂໍໜໍ່ໄມ້ໜໍ່ມັນແດ່ເດີຕິ. ຂໍຢູ່ໜໍ່ໄມ້ໜໍ່ມັນຫັ້ນ ເຖົ້າເອີຍ ໃນນັ້ນມັນມີກໍເວົ້າໄປ. ມັນເປັນປ່າໜໍ່ໄມ້ບໍ່ ຫຼືວ່າ? ໜໍ່ໄມ້ກໍລຽບ ແລ້ວບ່ອນມັນປ່າຊ້າແລ້ວມັນຢູ່ໂນ່ນ ໂອ້ຍ ຂົວກໍໂຕຂົວນີ້ເດ້. ຂົວໄປຄຳກົບນີ້ເດ້. ບ່ອນລາວຫາຢູ່ຫາກິນ ພີ່ນ້ອງເອີຍເນາະ. ບ່ອນຫາກິນ ຕູ້ແກ້ວລາວ ລືມແລ້ວ. ລືມເຄີຍແລ້ວ ລືມແລ້ວ. ແຕ່ວ່າບໍ່ໄດ້ຢູ່ຄ່ຳລະຫວາ ໄປຫາ ບໍ່ຄ່ຳໄປບັດນະ ຄ່ຳລະຄ່ຳນຳຫາຫຼານ ຄັນມັນບໍ່ໄປນັ້ນ ລາງມື້ 8 9 ໂມງມາກໍມີ ຍັງໂຄ້ງມາຕາມທາງນັ້ນແຫຼະ. ຄັນເຫັນໂຄ້ງແລ້ວແມ່ນແຫຼະ ກາງຄືນມາເຮົາເປັນຊາຍມາແລ້ວ ກໍອາໄສຢູ່ກັບຫຼານຊາຍ. ໂດຍ. ເວົ້າງ່າຍໆ ກໍອາໄສຢູ່ກັນສອງຄົນ ຕັ້ງແຕ່ໄດ້ມາແລ້ວເນາະ ຕັ້ງແຕ່ອັນພໍ່ຕູ້ເພິ່ນເສຍແລ້ວ ແຕ່ໃດ ກໍເລີຍອາໄສຢູ່ໃນກະຕ໊ອບນີ້. ແລ້ວກະຄືປັດຈຸບັນນີ້ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນມຸກເຫັນໃຈຢາກຊ່ອຍສົງສານ ວ່າຊັ້ນກໍແມ່ນພີ່ນ້ອງ ເຮັດເຮືອນເຮັດຊານໃຫ້. ທີແລກວ່າຊິເປັນມື້ນີ້ວ່າຊັ້ນ ວ່າຊິມາເຄິ່ງ ແຕ່ວ່າ ຝົນຕົກ ຝົນຕົກເນາະ ກໍເລີຍໂຈະ ປ່ຽນແຜນໄປກ່ອນ ໜ້າຈະເປັນມື້ໃໝ່. ເວົ້າບໍ່ແນ່ກໍວ່າມື້ອື່ນ ຄັນຝົນບໍ່ຕົກມື້ອື່ນເພິ່ນກໍມາແຫຼະ. ໃຜກໍພາລົງໄຮ່ລົງນາເດ້ ຈັກໜ້ອຍ. ອີກຈັກໜ້ອຍນະ ຫາກ ເຈົ້າກໍທ່ຽວຈະເຮັດໃຫ້ມັນແລ້ວນະ. ຄືທາງລູກໆນັ້ນກໍມາ ແລ້ວກໍສະແດງຄວາມຍິນດີນຳ ໂດຍ ດີມຸກດີໃຈນຳ. ສາທຸ ຍັງວ່ານີ້ຖືວ່າບຸນແລ້ວນີ້ ເພິ່ນຊ່ອຍນີ້ ຖືວ່າບຸນເຕີບໄດ໋. ດິນດອນໄດ້ຢູ່ນີ້ກໍຍ້ອນນີ້ແລ້ວ ພະອາຈານຈອງແລ້ວກໍຊຸມບ່າວແສນບໍ ແມ່ນໆ ໆ ບ່າວຕາ ນັ້ນແຫຼະ ຈື່ໄດ໋ ຈື່ເນາະ ຈື່ເບິດ ບໍ່ໄດ້ລືມ. ດີໆ ນັ້ນແຫຼະ ຜູ້ທີ່ວ່າເພິ່ນຊົດຊ່ອຍມາ ກໍເພິ່ນຢືນຢູ່ ຍັງຖາມບ່າວແສນວ່າເພິ່ນຢູ່ດີມີແຮງຢູ່ ຍັງຢູ່ດີມີແຮງຢູ່ ເພິ່ນກໍໄດ້. ນັ້ນແຫຼະ ຄືແຕ່ບຸນຄຸນອັນເຮົາບໍ່ມີຫຍັງດອກ ມີແຕ່ອວຍພອນໄປ ມີແຕ່ອວຍພອນໃຊ້ ເພິ່ນກໍບໍ່ໄດ້ຕ້ອງການຫຍັງດອກ ເພິ່ນກໍໄດ້ ແມ່ນ ມີແຕ່ ແບບ ຢາກຊ່ອຍ ຊ່ອຍຫຼາຍໆຄົນ ຊ່ອຍແລ້ວເພິ່ນກໍແລ້ວໆໄປ ແຕ່ວ່າເຮົາບໍ່ລືມນະ ບຸນຄຸນນະ. ຈຸດປະສົງເພິ່ນຢາກຊ່ອຍໃຫ້ດີຂຶ້ນກວ່າແຕ່ກ່ອນ ວ່າຊັ້ນຊະ ໃຫ້ມີບ່ອນຢູ່ບ່ອນຊົນບ່ອນເຊົາ ຫັ້ນນະ. ໂອ້ຍ ຄັນແມ່ນເພິ່ນປຸກອັນນີ້ໃຫ້ນີ້ແຮ່ງສະບາຍແລ້ວ. ໃສ່ກະຈອກກະແຈໄປຫາຢູ່ຫາກິນ. ນັ້ນແຫຼະ ໃຜເນາະ ຖາມບ່າວບອຍວ່າ ບ່າວມອດບໍ ບ່າວບອດ ເປັນບໍ່ຢາຂີ່ລົດຖີບເປັນຢູ່. ເອົາຂີ່ລົດຖີບບໍ່? ຢາກໄດ້ລົດຖີບ ຢາກໄດ້ລົດຖີບ ໄດ້ຢູ່ໄດ້ ຂີ່ເປັນຢູ່ບໍ່? ເປັນ ພໍໄດ້ຫ້ອຍກະຕ່າກະບຸງຫັ້ນນະ. ຍ່າງນະ ບໍ່ແມ່ນໄກໄດ໋ ເປັນຫຼັກ 2 ຫຼັກ ອັນແຕ່ນີ້ເມືອຮອດໃນນີ້ຂົວນີ້ 2 ຫຼັກເນາະ ບັດນີ້ລົງໄປພຸ້ນອີກ 5 6 ຫຼັກ 7 ຫຼັກພຸ້ນແຫຼະ ຈັ່ງມາ ກໍບໍ່ກວາ ແບບຂີ່ໄປຫາແນວຢູ່ແນວກິນຊີ້ບໍ່? ຂີ່ຫາໜໍ່ໄມ້ໜໍ່ມັນຫັ້ນນະ ພໍໄດ້ກະຕ່າແນວໜັກແນວໜາຫ້ອຍ ພໍໄດ້ຫ້ອຍ ພໍໄດ້ເກາະເນາະ ຫ້ອຍເຂົາ ພໍໄດ້ຊ້ອນຫຼານ ເຈັບອັນນີ້ ພາຍຫຼານນີ້ ໄງລົດວ່າຈິດ ຂ້ອຍກໍເຈັບອັນນີ້ນະ ຂ້ອຍພາຍຫຼາຍນະ ຂ້ອຍພາຍ ມັນບາດພໍໄດ້ຫັ້ນນີ້ ເວລາໄປຂາຍຫັ້ນຂາຍນີ້ກໍພໍໄດ້ເກາະໃສ່ເນາະ. ໂອ້ຍ ໄດ້ມາແລ້ວພັດຍ່າງເລາະອັນນີ້ ຊຸມຜູ້ນັ້ນຜູ້ນີ້ເອົາເຂົ້າມາພັດພາຍມາພີ້ນະ. ຂ້ອຍເຈັບເອິກ ເອົາຂ້າມເມືອເຈັບເອິກຂ້ອຍນະ. ຂ້ອຍບໍ່ມີອັນຫ້ອຍ ທີ່ມັນບໍ່ຖື ມັນບໍ່ໄດ້ຖືຊ່ອຍ. ນັ້ນແຫຼະ ຂ້ອຍກໍໄດ້ລົດຖີບຂອງເຮົາບໍ່ໄດ້. ພາວະນາເນາະ ຕູ້ເນາະ. ນັ້ນແຫຼະ ຍັງ ພາວະນາ ພໍໄດ້ ທາງຜູ້ຫຼັກຜູ້ໃຫຍ່ເພິ່ນສົງສານ ໄດ້ລົດຖີບ ໄດ້ຢ່າງອື່ນ ແຕ່ວ່າຂີ່ເປັນເນາະ. ເປັນ ພໍຍ່າງໄປຍ່າງມາ. ເອີ ຕູ້ແກ້ວ ແຕ່ວ່າມື້ຄືນນີ້ເປັນຈັ່ງໃດ? ປຽກ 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 ບໍ່ຖາມເຖິງກໍໄດ້. ຕັ້ງແຕ່ວ່າມັນໄກວເລັກໆ ວ່າຊັ້ນ ມັນເຜື່ອນວ່າຊັ້ນ. ອັນນີ້ກໍໄກວຄືກັນແຫຼະ ຄືມັນຍຸດໆເທິງ ລົມຕິເນາະ ຕູ້ເນາະ. ມັນລົມ ມັນລົມ ສັງກະສີ ແມ່ນຢູ່ ສັງກະສີ ແຕ່ວ່າມັນຕ່ຳ ໃຄແຕ່ມັນຕ່ຳ ມັນສູງເລີຍບໍ່ແຮງ. ສັງກະສີມັນກໍເລີ່ມຢູ່ແລ້ວເນາະ ແນວມັນຕີງ ແຖວນີ້ກໍມັນດອນໝົດເລີຍ. ແຖມມັນຜ້າກະຈາກອີກ ໂອ້ຍ ບາງໆເດ້ ຜ້າກະຈາກ ປຽກບໍ່ໄດ້ ເອົາຜ້າຂ້າງໆນັ້ນ ໂອ້ ຂາດ ມັນປຽກຫຼາຍ. ຄາຍແຕ່ເທິງຫົວແຫຼະ ມັນມີ ອາກາດຮ້ອນແຫຼະ ຄາຍແຕ່ເທິງຫົວ ມັນມີໄມ້ອັດແດ່ນະ. ພໍອັນເປັນຕອກໃສ່ ອາກາດມັນຮ້ອນແຫຼະ ຝົນມັນບັດຕົກຂີ້ລ້າຍບັດເນາະ ມັນມີລົມມີຫຍັງເດ້. ຂີ້ລ້າຍກໍຢ່າດອກ ຄະແນນຈຸດບຸ້ມບັ້ມ ຕຶ້ມໆ ໂອ້ຍ ຕາຍຢູ່ບໍ່ໄດ້. ມື້ອັນທຳອິດນີ້ແຮງເຕັກເດ້ມື້ນັ້ນ ມີແຕ່ລົມ ຝົນບໍ່ໄດ້ຄ່ອຍປານໃດ ບໍ່ໄດ້ຄ່ອຍມີປານໃດ. ລົມມື້ນັ້ນ ລົມພາດ ບໍ່ ຈົບເຈືອຢູ່ມື້ຄືນນີ້ ມັນລົມ ມັນຝົນແຮງນີ້ ຝົນ. ຫາໂອກາດມານີ້ກໍຄິດວ່າຊິບໍ່ໄດ້ອອກມາ ຝົນຢາກຫ້ວຍໆ ຖ້າວ່າເຊົາກໍບໍ່ໄດ້ເຊົາດອກ. ແມ່ນ ຝົນຢາກຫ້ວຍຊ່ວງປະມານອັນທ່ຽງນີ້ນະ ຊ່ວງ 12 ໂມງນີ້ແຫຼະ. ແມ່ນ ກໍເລີຍອັນໄດ້ມາ ແລ້ວກໍຢ້ຽມຢາມເບິ່ງ. ໂດຍ ໂດຍ ພີ່ນ້ອງເອີຍເນາະ ນ້ຳນີ້ຖືວ່າໂຕ່ງໃສ່ເຕັມເບິດທຸກຖັງແລ້ວ. ເຕັມ ເຕັມເບິດ. ໂອ້ ນ້ຳກິນນ້ຳໃຊ້ບໍ່ໄດ້ອັນນັ້ນບາດ. ເດ້ ທາງໃນກໍມີ ພຸ້ນ. ໂຕ່ງເອົານ້ຳ ກະຕອກກະຕຸກນະ ຢ່າໃຫ້ວ່າງເດ້ຕູ້ເດີ ກະຕຸກ ອັນ ມັນແຕກອັນນະ ກະຕຸກ ເອົາມາແຕ່ພຸ້ນແລ້ວມັນແຕກ. ໂຕໃດມີກະຕຸກນ້ອຍຫຍັງ ຫາຍຫ້ວຍໄວ້ ຫາຍ ແມ່ນກິນນ້ຳຝົນມັນສະອາດ ບໍ່ເປັນອັນນະ ມັນເປື້ອນອັນນະ. ຕຸກ ຕຸກອັນຢາຂ້າຫຍ້າບໍ່ ນ້ຳມັນອີ່ສັງເຂົາ. ອັນນີ້ບໍ່ ລ້າງ ໂດຍ ແຕ່ຄາວຜົວຍັງພຸ້ນແຫຼະ ລາວລ້າງໃສ່ນ້ຳໃສ່ຫຍັງ. ມັນຈືດຄັກແນ່ແລ້ວບໍ່? ຈືດແລ້ວ ມັນຫາກບໍ່ໄດ້ຜັດ ບໍ່ໄດ້ເອົາຂີ້ຫີນໃສ່ ມັນເລີຍເປັນຂີ້ເຖົ້າເຕັມ. ແຕ່ເກົ່າກໍກິນໃສ່ກະຕຸກກໍໄດ້ເລີຍ. ມາໃສ່ແຕ່ໂຕ່ງນ້ຳຝົນ ມັນສະອາດ. ມັນສະອາດ ນ້ຳທຳມະຊາດ. ແມ່ນ. ໜຶ້ງແລ້ວບໍ່ສະຕູ້ເຂົ້າ? ໜຶ້ງເຊົ້ານີ້ເດ້ ອຸ່ນແລ້ວເດ້. ໂອ້ ໜຶ້ງຕອນເຊົ້າ ຢ່າຕອນແລງ. ໜຶ້ງວານນີ້ແຫຼະ ກິນບໍ່ເບິດໄດ້ຄືນນີ້ແຫຼະ. ມາຫຼາຍແນ່ໜ້ອຍໜຶ່ງນະ ຖ້ວຍເຄິ່ງ ກິນມື້ນີ້ອີກ ບໍ່ອັນນັ້ນດອກ. ໂອ້ຍ ກິນຊິເບິດພໍປານແທ້ນີ້ ຫຍ້ຳນະ ເຈັບກະເພາະ. ເປັນຈັ່ງໃດ? ເຈັບກະເພາະ. ເຈັບກະເພາະ. ຫຍ້ຳນັ້ນແຮງບໍ່ໄດ້ ຫຍ້ຳກິນຮອດຫ້າຫົກຄ່ຳເຈັບກະເພາະ. ຫຍ້ຳເປັນກະເພາະ ທຳມະດາມັນຕົ້ມເຂົ້າຫັ້ນແຫຼະກິນ. ແຕ່ດົນນະບໍ່? ເປັນແຕ່ດົນນະບໍ່? ໂອ້ຍ ດົນແລ້ວ ກະປຸ້ນກະຜິດໄດ້ແນວ ອັນນັ້ນຜິດເບິດ. ຫາກບໍ່ໄດ້ກິນຫຼາຍ ເຫັນບໍ່ ເປັບຊອກເປັບຊີ ເພິ່ນຊື້ມາກິນເອົາອຶກໜຶ່ງສອງອຶກ. ກິນພໍຮູ້ເນາະ ກິນພໍ ມັນຜິດ. ມັນທົ່ວ ມັນເພຍນະ ຜິດເບິດ. ບໍ່ໄດ້ສູ້ກິນດອກ ປາແດກ ປາແດກ. ມີແຕ່ຫຸງໃນໝໍ້ນ້ອຍນີ້ແຫຼະເດ້. ນີ້ບໍ່? ໂດຍ ຕົ້ມກຳໜຶ່ງນະ ກຳໃຫຍ່ໆ. ເຂົ້າເຈົ້າບໍ່? ເຂົ້າໜຽວນີ້ແຫຼະ ມັນບໍ່ມີ ກິນກັບກະທິງຫັ້ນແຫຼະ. ໂອ້ ຕົ້ມເຂົ້າໜຽວເອົາ. ໂດຍ ຕົ້ມໃສ່ນ້ຳຊິຫຼາຍ ມັນແຕກແລ້ວກໍເອົາເກືອໄປນົວໃສ່ ຄັນມີໄຂ່ກໍທັບໃສ່. ມີອາຫານມີຫຍັງກໍເອົາລົງໃນຫັ້ນນະ. ຜຶກໃສ່ຫັ້ນຕິ? ໂດຍ ເພາະມັນນົວ. ຄັນມີອາຫານກໍຕົ້ມຈົນຢາກເຕັມພຸ້ນແຫຼະ ສອງຖ້ວຍຍັງບໍ່ອີ່ມເດ້. ກະທິງນະ ມີແຕ່ເຄິ່ງຖ້ວຍຍັງບໍ່ເບິດດອກ. ໂອເຄ ເຈົ້າຕູ້ເອີຍເນາະ ມີແຕ່ວ່າມື້ໜ້າມື້ໃນເດີຕູ້ເດີ. ໂດຍ ໂດຍ ດີອົກດີໃຈນຳ. ສະບາຍດີ ສະບາຍດີ ຂອບໃຈຫຼາຍໆ ມາຢ້ຽມມາຢາມເພິ່ນ ພີ່ນ້ອງເອີຍເນາະ. ກຳລັງອັນປີ້ງວ່າຊັ້ນເບິດ ໂທ້ ຊາບໃຫຍ່ໜຶ່ງເນາະ. ຍັງມີກິ່ນ. ໂອ້ ສີ່ມື້ພຸ້ນເຈົ້າວ່າ. ສີ່ມື້ແລ້ວນະ. ຮະ ລືມຢູ່ໃນຖົງ. ໄປ ພີ່ນ້ອງເອີຍ ທາງພໍ່ຄຳກໍຈົບກ່ອນ. ມືດຟ້າມືດຝົນມາ ພີ່ນ້ອງເອີຍເນາະ. ເປີດ ພຸ້ນ ທາງພຸ້ນຍັງໝົກຂະໜົງຢູ່ ຍັງຍິບຍັບຍິບຍັບຢູ່ ພີ່ນ້ອງເອີຍເນາະ. ໂອເຄ ໄປ ສະບາຍດີ.